ໄຕ້ດອກໄຟໃສ່ແດ່. ດອກໄຟກະ ໂອ້ ແສບຕາເດ້ນ້ອງເອີຍ ຫຼາຍອັນໂພດບໍ? ມັນຕ້ອງ ທາງພີ້ ເຂົາຕັກກ່ອນ ເອົາໃສ່ແຕ່ອັນດຽວພໍ ໄດ້ບໍ່? ເອົາໃສ່ອັນດຽວ ໄດ້ ເອົາ ຈານບົວໄລແມ່ເຮັດນະ. ໂອ້ ແມ່ນຫຍັງກະບໍ່ ຖ້າບໍ່ຮອດມືອາຈານບົວໄລແມ່ນບໍ່ແລ້ວ ແມ່ນຫຍັງກະເນາະ ເນາະ. ເອົາລອງເບິ່ງ ນີ້ ເອົາທາງເທິງນະ. ຮະ ບໍ່ແລ້ວບໍ່ໄດ້ຕິ? ອັນຕອນນັ້ນເອົາອອກໄດ້ບໍ່ລູກ? ຮະ ມັນຫຼຸດຫວາ? ເຂົາຫັນນັອດຢູ່ນີ້. ຫັນຕອລະບິດລະ ເອົາຕອລະບິດມາຫັນ ນະ ໃຊ້ຕອລະບິດຈຶ່ງໄດ້. ສຽບນີ້ກໍໄດ້ນີ້ ເບິ່ງດູ ບໍ່ໄດ້ຕິ? ອັນນີ້ ນີ້ສຽບນີ້ກໍໄດ້ນີ້. ໂອ້ ມື້ນີ້ຊິພາສວດຄາຖາເງິນລ້ານເພີ່ມ. ເມື່ອຄືນນີ້ສວດໜ້ອຍດຽວ ຫຼຽວເບິ່ງສາລາຕອນໃດ ໂອ້ ມີແຮງຍາວໆ. ເພິ່ນນັ່ງ ພະອາຈານນັ່ງກັບຄືນນີ້ໜ້າທີ່ເພິ່ນຊິໄປປິ່ນໜ້າໄປຫາ ປິ່ນໜ້າເຂົ້າສາລາ ຊົມພະສາລາ. ຖ້າແລ້ວສາລາກໍດີໃຈແລ້ວ ຊົມສາລາ. ມື້ນີ້ຂຶ້ນໄປຮອດພຸ້ນໃດ໋ ຈອມແຫຼມພຸ້ນໃດ໋ມື້ນີ້. ນັ້ນລະ ເມື່ອຄືນນີ້ສວດລົງມານັ່ງສະມາທິຕອນ 11 ໂມງ ຍຸງຫຼາຍ. ມື້ແລງຊິເອົາກົດກໍມານັ່ງ ກົດເອົາເຕັນນ້ອຍມານັ່ງ. ບໍ່ແມ່ນ ມັນເດິກໆ ມັນບໍ່ມີໃຜຢູ່ນຳ ມັນກໍມາ. ຕອນນີ້ມັນຫຼາຍຄົນເດ້ ຜູ້ນັ້ນຕົບ ຜູ້ນີ້ຕົບ ໝົດ. ແຕ່ອັນນີ້ຕອນນີ້ມັນ ຕອນດຶກບໍ່ມີຜູ້ໃດຕົບ ມັນມີແຕ່ພະນີ້ເນາະ. ກໍເລີຍວ່າ ໂອ້ ມື້ນີ້ສວດຄາຖາເງິນລ້ານ 30 ຈົບມື້ນີ້ນະ. ແນວວ່າ ເອົາລອງເບິ່ງດູ. ອ້າວ ຫຼຸດຊ້ຳ ນະ. ໂອ້ ສາຍປະຄຳ ພໍ່ໃຫຍ່ສອນເພັດນີ້ ອາຈານດຳແລ້ວບໍ່ນີ້? ບໍ່ ສອນເພັດເຮັດແລ້ວບໍ່ອັນນັ້ນນະ? ຮະ? ຄືວ່າຊິຂໍຢູ່ຈັກອັນ ອັນແນວໃໝ່ອັນນັ້ນແຫຼະ. ເຮັດແລ້ວບໍ່? ຍັງບໍ່ທັນເຮັດບໍ່? ຍັງບໍ່ທັນໄດ້ເຮັດກັນ. ອຸປະກອນສັ່ງໝົດແລ້ວ ແຕ່ຍັງບໍ່ມີເວລາເຮັດ. ດຽວເອົາຕົວນີ້ ເອົາຕົວສ່ຳໜຶ່ງເດ້ ເອົາຕົວ 8 ເມັດ ທິດຊູແມ່ມານະ. ເອົາພໍດີນະ ມັນໃຫຍ່ຫຼາຍບໍ່ຢາກ ມັນບໍ່ຢາກ ເອົາສ່ຳແນມເຫັນນ້ອຍໆ ນະ ໃຫຍ່ກວ່ານີ້ໜ້ອຍໜຶ່ງ 8 ເມັດ. ຮູບປະຄຳຂອງພໍ່ອອກສອນເພັດນີ້ ປໍຕິໂຕ ສຳນັກໃດເນາະ? ສຳນັກ ຮະ? ສຳນັກຕະຫຼາດເຊົ້າ. ຈົນຢ້ານ ສຳນັກຕະຫຼາດເຊົ້າເດ້. ຫຼາຍຂຶ້ນ ຫຼາຍຂຶ້ນ ຫຼາຍ ນ້ອຍນັບ ລູກໃຫຍ່ນັບໂລດ. ມັນຍັງຄ່ອຍບໍ່ງາມ. ທີແລກກໍບໍ່ໃສ່ຮູບປະຄຳ ບັດນີ້ໃສ່ຮູບປະຄຳ ພໍໃສ່ຮູບປະຄຳແລ້ວໃສ່ໄອ້ຫຍັງອີກລະ ເອີ້ນວ່າຫຍັງ ກຳໄລແຂນ. ໃສ່ກຳໄລແຂນເສັດຮຽບຮ້ອຍ ບັດນີ້ແຂນພະພ້ອມໃດ໋ ຢ້ານບໍ່ຂັງ. ຮະ ແລ້ວຕອນນີ້ຍັງບໍ່ທັນໄດ້ໃສ່ຊຸດລືສີນະ ຖ້າໃສ່ຊຸດລືສີແຮ່ງໂຫດ. ແລ້ວລະ ມັນລະເປັນລືສີເພັດ. ເນຍ ອອກຈາກຂາວແລ້ວເຂົ້າເຫຼືອງວ່າຊັ້ນ. ຖາມເມຍກ່ອນເດີນະ. ກໍເລີຍບອກວ່າ ເອົ້າ ຜູ້ຊິບວດແນວໃດນີ້ລະ. ຢູ່ວັດຢູ່ວານີ້ສະບາຍໃຈ ແມ່ອອກເອີຍ. ຖ້າເປັນພະລູກວັດນີ້ສະບາຍໃຈ ກິນເຂົ້າແລ້ວເຮັດວຽກ. ຖ້າເປັນເຈົ້າອາວາດນີ້ ປາດໂທ້ ອັນນີ້ກໍຫັນເອົາອອກໃຫ້ມັນໄດ້ ພໍດີງາມ. ເປັນເຈົ້ານີ້ ເປັນເຈົ້າອາວາດນີ້ ເປັນເຈົ້າອາວາດນີ້ ສັນເຂົ້າປຶບນີ້ຕ້ອງມານັ່ງຮັບໂຍມໃດ໋. ນັ່ງຮັບໂຍມປຶບ ເສັດຮຽບຮ້ອຍກໍຖາມວ່າ ໂອ້ ແມ່ອອກມື້ນີ້ ພໍ່ອອກແມ່ອອກມື້ນີ້ມາຖວາຍປັດຈຸປັດໄຈ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຜູ້ໝື່ນຜູ້ແສນ ໄດ້ຄ່າ ຢ່າງນ້ອຍກໍໄດ້ຄ່າອາຫົງອາຫານ ເພາະວ່າຄ່າອາຫົງອາຫານກໍ ໂອ້ ຄົນເຮົາຫຼາຍເດ້ ຢູ່ນຳກັນເກືອບ 100 ແລ້ວໄດ໋ຕອນນີ້ນະ ລວມໆທັງນາຍສົງນາຍຊ່າງ ທັງອອກຕົນຍາດໂຍມ ພະສົງສາມະເນນ ພະກະຕີຊະປະມານ ທັງພະສົງພະເນນກະ 30 ເພາະວ່າຄູບາອາຈານເພິ່ນກະແວະມານະ 30 ນາຍຊ່າງ ລວມໆກໍທັງຊ່າງອັນນີ້ ທັງຊ່າງອັນນັ້ນ ທັງຊ່າງນູ້ນຊ່າງນີ້ ກະປະມານ 20 ເປັນເທົ່າໃດລະ 50 ແມ່ຄອກແມ່ຄົວ ທັງເມຍນາຍຊ່າງ ລວມເກືອບກະປະມານ 10 ກວ່າ ເປັນເທົ່າໃດ 60 60 70 ປະມານນີ້ແຫຼະ ນະ. ກໍເລີຍມື້ນີ້ກໍເລີຍ ໂອ້ ຄິດໃນໃຈ ຊິໄດ້ຈ້າງຄົນສວນແລ້ວບັດນີ້ນະ ເຮັດສວນຜັກ ຂ້ອຍໄດ້ຊື້ຜັກ ເຮັດສວນຜັກຢູ່ດ້ານຫຼັງກັນ ຈ້າງແມ່ຄົວ ຈ້າງຄົນສວນຈັກສອງຄົນ ເຮັດສວນຜົງສວນຜັກ ເຮັດຜັກຫອມປອກຫອມປອມ ເຮັດອັນຢູ່ອັນກິນ ປູກຖົ່ວປູກແຕງກິນໄດ້ໃຫ້ບັດນີ້ເດີ ຊິໄດ້ແບ່ງອ້າຍຈົວອ້າຍເນນນີ້ຫົດນ້ຳ. ເພາະວ່າຫຼາຍອົງເດ້ ບໍ່ຊັ້ນລ້ຽງບໍ່ທົ່ວບໍ່ເຖິງໄດ໋. ໂອ້ ອັນນີ້ມັນກະຫຼາຍອັນເນາະ ເຮີ້ຍ ລອງຄວ່ຳລົງພຸ້ນເດີ ເຮີ້ຍ ຈົວນ້ອຍ ນະ ລອງຄວ່ຳພຸ້ນເດີ ສອງວັນ ລອງຈັບອັນນີ້ລົງມາເດີລະ ເອົາລົງຂ້າງລ່າງ ຄ່ອຍໆໄດ້ມຶງເອີຍ ຢ່າຊະນັ້ນນະ ຄົນຈັ່ງໃດໜ້າຕາມັນ ດອກໄຟນີ້ ໄດ້ລະ ເອົາອອກ ນີ້ແມ່ອອກ ພໍອອກແສບຕາ ໄດ້ລະ ໄດ້ລະ ຄືຊິບໍ່ໄດ້ແລ້ວ ອັນນັ້ນຫັນໃຫ້ຈະບໍ່ໄລ່ໄວ້ ຫັນຄືເກົ່າຫັ້ນລະ ຊາຍັງສ່ຳເກົ່າຫັ້ນລະເຮົາ ນະ ກໍເລີຍບອກວ່າ ໂອ້ ດູແລເບິ່ງພະສົງອົງເນນໃນວັດໃນວາ. ມື້ນີ້ກະອອກຕົນຍາດໂຍມກະມາປຶກສາ ບາງຄົນກະມາປຶກສາບອກວ່າອະນາຄົດວັດອາຈານລິນຕ້ອງເຮັດເປັນໂຮງຮຽນ ເຮັດເປັນໂຮງຮຽນ ເຮັດເປັນບ່ອນທີ່ປະຕິບັດທຳໃຫຍ່. ພະອາຈານກໍເລີຍບອກວ່າ ໂອ້ ກະຕັ້ງໃຈເຮັດຢູ່ ແຕ່ກະຍ້ອນຫຍັງຮູ້ບໍ່? ຍ້ອນຊ່ວງນີ້ຍັງຫາເງິນບໍ່ທັນໄດ້ ເພາະວ່າວັດເຮົາເປັນວັດສ້າງໃໝ່ ຜູ້ຫຼັກຜູ້ໃຫຍ່ເພິ່ນກະ ພຸ້ນລະ ອະນາຄົດພຸ້ນລະ ກະຊິໄດ້ເຂົ້າມາຊ່ອຍ ມາດູແລ ມາອຸປະຖາກ. ຊ່ວງນີ້ກະເກັບສິບເກັບຫ້າໄປກ່ອນ ຍັງບໍ່ທັນມີເສດຖີເດ້ ຍັງບໍ່ມີເສດຖີໃຈບຸນ ນາຍທຶນໃຈດີ ນັກທຸລະກິດໝື່ນລ້ານແສນລ້ານ ຍັງມີຕາສີຕາສາມາຊ່ວຍກ່ອນຊ່ວງນີ້ ຄ່ອຍເກັບຄ່ອຍຫາ. ຖ້າພາສາບ້ານເຮົາເອີ້ນວ່າເກັບສິບເກັບຫ້າ ແຕ່ກະຍັງໄຄໄດ໋ເນາະ ເກັບສິບເກັບຫ້າຍັງມີໃຫ້ເກັບເນາະ ບາງວັດນີ້ບໍ່ມີໄດ໋ ຍັງຖ້າແຕ່ຜ້າປ່າ ຍັງຖ້າແຕ່ກະຖິນໄດ໋. ວັດເຮົາຍັງໄຄອອກຕົນຍາດໂຍມມາກາບມາໄຫວ້ ມາຂໍພົງຂໍພອນ ມາສວດມົນຖືສິນປະຕິບັດທຳ ອອກຕົນຍາດໂຍມກໍຍັງໄດ້ມາຮ່ວມອຸປະໂມທະນາ ກໍພໍໄດ້ຈ່າຍຄ່າເຫຼັກ ຄ່າຫີນ ຄ່າຊາຍ ຄ່າອິດ ຄ່າປູນ ຄ່າເຂົ້າສານອາຫານແຫ້ງ ຄ່າອັນຢູ່ອັນກິນ ອອກຕົນຍາດໂຍມມາຖວາຍ. ແລ້ວກໍມື້ອື່ນນີ້ມີແມ່ຄຳກັບແມ່ສົມຈິດຊິມານອນປະຕິບັດທຳ 7 ມື້ ບໍ່ວ່າຊິກິນເຈ ກິນເຈມາຖືສິນປະຕິບັດທຳ ຊິໄດ້ມາປະຕິບັດທຳ ອອກຕົນຍາດໂຍມ. ອະນາຄົດຂ້າງໜ້ານີ້ຄືຊິຫຼາຍລະ ດຽວຊິໄດ້ວາງກົດລະບຽບແຕ່ລະຢ່າງ ແຕ່ລະຢ່າງ ວາງເປັນລະບົງລະບຽບໄວ້ແຕ່ລະອັນ ແຕ່ລະຢ່າງ. ຊ່ວງນີ້ກໍຄ່ອຍປັບ ຄ່ອຍປ່ຽນ ຄ່ອຍເຮັດ ຄ່ອຍເປັນຄ່ອຍໄປກັນ ເພາະວ່າກ່ອນມັນຊິໄດ້ເປັນວັດອຸດົມສົມບູນ ເປັນວັດທີ່ມາດຕະຖານ ມັນກໍລອງຜິດລອງຖືກ ລອງຖືກລອງຜິດ ຜິດຜິດພາດພາດ ຜິດເປັນຄູ ຜິດຫຼາຍຈະເປັນ ຜອ. ເອົາ ມື້ລະກັບມື້ຜິດ ມື້ລະກັບມື້ຜິດ ເຂົາຈະໄດ້ແຕ່ງຕັ້ງເປັນ ຜອ. ແລະ ອັນນີ້ກໍຄືກັນລະ ເຮົາກໍຄ່ອຍເຮັດ ຄ່ອຍເປັນຄ່ອຍໄປ. ຖ້າແລ້ວສາລານີ້ກໍຍັງບອກວ່າ ໂອ້ ມື້ໃດກໍຫຼຽວໜ້າໄປແຕ່ພຸ້ນ ມື້ອື່ນນີ້ຄືຊິເຈີດຂຶ້ນທາງພຸ້ນລະ ມື້ອື່ນນີ້. ອີກປະມານ 10 ມື້ກໍຄືຊິເຫັນລະ. ມື້ວັນທີ 31 ປະຕຶມື້ວັນພະເນາະ ເຂົາກໍຈັ່ງພັກລະ. ຖ້າແລ້ວສາລົງສາລາ ແລ້ວທຳນ້ຳຕອກນ້ຳຕົກ ຍັງຄິດໃນໃຈ ຍັງອອກແຜນຢູ່ນະ ຍັງວ່າຊິສ້າງທ້າວເວດສຸວັນໃສ່ຊ້າຍຂວາ ກໍຢ້ານມັນໝູ່ໂພດ ກໍເລີຍຄິດໃນໃຈວ່າຊິສ້າງພະພຸດທະຮູບບໍ່ ຊ້າຍຂວາ ສ້າງພະພຸດທະຮູບປາງປະທານພອນ ປາງໂອເຄ ຜູ້ໃດມາຂໍພອນກໍ ໂອ້ ຂໍພອນແດ່ເດີ ໃຫ້ລູກໃຫ້ຫຼານປະສົບຜົນສຳເລັດ ພະເພິ່ນຍັງເຮັດໂອເຄ ປາງໂອເຄ ປາງປະທານພອນ ເຮັດ ປາງປະທານພອນ ນີ້ເຮັດອັນນີ້ສູງ 10 ແມັດ ເຮັດສູງ 10 ແມັດ ໃຫ້ເດັ່ນກວ່າພະຍານາກ ເພາະວ່າອັນນີ້ພະຍານາກ ພໍມັນເຫັນພະຍານາກ ເຂົາກໍບາງຄົນບໍ່ເຂົ້າໃຈ ໂອ້ ພາຄົນມາກາບມາໄຫວ້ພະຍານາກ ບໍ່ແມ່ນ ພະຍານາກກໍປະດັບປະດາ. ຖ້າເຮົາຄິດວ່າພະຍານາກກໍພະຍານາກ ຖ້າຄິດວ່າອິດວ່າປູນວ່າຫີນວ່າຊາຍກໍວ່າປູນວ່າຫີນວ່າຊາຍ. ພະພຸດທະເຈົ້າເພິ່ນບໍ່ໄດ້ສອນໃຫ້ຍຶດຕິດຕົວນັ້ນຕົວນີ້. ພະພຸດທະເຈົ້າເພິ່ນສອນໃຫ້ເຮົາປະຕິບັດດີປະຕິບັດຊອບ ໃຫ້ໄຫວ້ພະສວດມົນຖືສິນປະຕິບັດທຳ ເປັນລູກທີ່ດີຂອງພໍ່ຂອງແມ່ ເປັນລູກສິດລູກຫາທີ່ດີຂອງຄູບາອາຈານ. ນີ້ ເພິ່ນບໍ່ໄດ້ສອນໃຫ້ໄປຂ້າຜູ້ນັ້ນ ບໍ່ໄດ້ສອນໃຫ້ໄປອິດສາບຽດບຽນຄົນນີ້. ເພິ່ນຍັງບອກວ່າ ເວນຍ່ອມລະງັບດ້ວຍການໄມ່ຈອງເວນ. ເວນນີ້ລະງັບດ້ວຍການບໍ່ຈອງເວນ. ຖ້າເຮົາຍັງຈອງເວນຈອງກຳ ບໍ່ໝົດຈັກເທື່ອ. ນີ້ລະ ພະອາຈານກໍເລີຍວ່າ ໂອ້ ຖ້າມີເຈົ້າພາບພຸ້ນແຫຼະກໍຊິສ້າງ ສ້າງກໍອົງໜຶ່ງປະມານ 2 ລ້ານ ອົງລະ 2 ລ້ານບາດ ປະມານ ຊ້າຍຂວາ 2 ລ້ານ 2 ບວກ 2 ເປັນເທົ່າໃດ? ປະມານ 4 ລ້ານບາດ. ເບິ່ງດູຄວາມຄິດ ຢູ່ໃນຫົວນີ້ມີແຕ່ແນວເສຍເງິນນະ. ຢູ່ໃນຫົວນີ້ຄິດ ເຂົາຍັງວ່າ ຫົວອາຈານລິນນີ້ຄິດແຕ່ແນວເສຍເງິນ ຄິດແຕ່ແນວສ້າງແນວສາ. ນີ້ແຫຼະ ພະອາຈານວ່າ ຖ້າເຮົາປະຕິບັດທຳ ສວດມົນພາວະນາຫຼາຍນະ ເວລາເຮົາມັນມີຈຳກັດ. ເວລາເຮົາຕອນນີ້ອາຍຸບາງຄົນກໍ 50-60 ແລ້ວ ເຈົ້າຄິດເບິ່ງແມ ຍັງເຫຼືອອີກບໍ່ກີ່ປີໜຶ່ງໃດ ເຈົ້າຊິຢູ່ນະ. ເຫັນບໍ່ ບາງຄົນນີ້ນະ ຢ່າປະໝາດໃດ ຄືພະອາຈານບອກ ຄວາມຕາຍນະ ແຂນຄໍທຸກບາດຍ່າງ ເຫັນກັນຢູ່ນະ ຍ່າງກັນ ຖາມທັກທາຍຖາມກັນຢູ່ນະ. ບາງຄົນຕື່ນເຊົ້າມາຕາຍແລ້ວ ບາງຄົນຂັບລົດອອກເມືອເຮືອນ ໄປກິນເຂົ້າກິນເຫຼົ້າກິນເບຍນຳກັນ ໄປຕຳເສົາໄຟຕາຍ. ບາງຄົນນອນຢູ່ຊື່ໆ ຊັກແງກໆໆໆຕາຍ. ນີ້ແຫຼະ ພະພຸດທະເຈົ້າເພິ່ນຍັງບອກວ່າ ຢ່າປະໝາດໃນຊີວິດ. ຢ່າປະໝາດໃນຊີວິດ. ເຮົາບໍ່ຮູ້ວ່າມື້ອື່ນ ລະຫວ່າງມື້ອື່ນກັບຄວາມຕາຍນີ້ ອັນໃດມັນຊິມາກ່ອນກັນ ເຮົາບໍ່ຮູ້. ເຮົາຮູ້ແຕ່ວ່າເຮົາເຮັດດີ ທຳດີ ຄິດດີ ສ້າງຄຸນງາມຄວາມດີໄວ້. ເຮົາບໍ່ມີເວລາໄປອິດສາ ບໍ່ມີເວລາໄປບຽດບຽນ ບໍ່ມີເວລາໄປພະຍາບາດບຽດບຽນຜູ້ອື່ນ. ເຮົາຄິດໃນໃຈວ່າ ໂອ້ ເຮັດຈັ່ງໃດນໍ ມື້ນີ້ຊິໄດ້ສ້າງຄຸນງາມຄວາມດີ? ເຮັດຈັ່ງໃດນໍ ມື້ນີ້ຊິສ້າງຄຸນງາມຄວາມດີໄວ້ນະ? ບາງຄົນກະບໍ່ຄິດໃດ໋ ຄິດແນວດຽວວ່າ ໂອ້ ມື້ນີ້ເບິ່ງກູຊິຫາຫຍັງນໍ ໃສ່ຮ້າຍປ້າຍສີຜູ້ນັ້ນຜູ້ນີ້ ຕ້ອງມາຈົດເປັນລະບົງລະບຽບ ຈົດເປັນໜ້າກະດາດມາ ເພື່ອທີ່ຈະໃສ່ຮ້າຍປ້າຍສີ. ແຕ່ບາງຄົນນີ້ບໍ່ຄິດ ເຂົາຄິດວ່າ ໂອ້ ມື້ນີ້ຊິເຮັດຈັ່ງໃດຈະໄດ້ເຮັດຄຸນງາມຄວາມດີ ເຮັດຈັ່ງໃດຈະໄດ້ຮັກສາສິນ ສວດມົນພາວະນາ ຖືສິນປະຕິບັດທຳ ເຂົ້າວັດຟັງເທດຟັງທຳ ນີ້. ຢ່າງຄືອອກຕົນຍາດໂຍມນີ້ ດີສຸດລະ ໄດ້ມີເວລານະ ໄດ້ມີເວລາມາສວດມົນ ໄດ້ມີເວລາມາປະຕິບັດທຳ ໄດ້ມີເວລາມາວັດມາວາ. ບາງຄົນກໍບໍ່ມີເວລ່ຳເວລາ ຢາກມາວັດກໍບໍ່ໄດ້ມາ ເພາະວ່າບໍ່ມີເວລາ. ບາງຄົນກໍຖາມວ່າ ໄປເຮັດຫຍັງວັດ ວ່າຊັ້ນ. ອ້າວ ກໍໄປສະສົມບຸນ ໄປສະສົມບາລະມີ. ເວລາເບິ່ງແມ້ ເຈົ້າຄິດເບິ່ງແມ້ ມາວັດມາວານີ້ສະບາຍໃຈ ມາວັດມາວານີ້ສະບາຍໃຈ. ແຕ່ກ່ອນກະ ຕອນເຮົາຍັງໜຸ່ມຍັງນ້ອຍ ເຮົາກະບໍ່ເຂົ້າໃຈຄືກັນ ໄດ້ເຫັນຜູ້ເຖົ້າຜູ້ແກ່ໄປວັດໄປວາ ບໍ່ເຂົ້າໃຈຄືກັນວ່າເຫັນຜູ້ເຖົ້າຜູ້ແກ່ໄປວັດໄປວາ ໂອ້ ຜູ້ເຖົ້າຜູ້ແກ່ ບໍ່ແມ່ນເຂົາໃກ້ຕາຍແລ້ວບໍ ເຂົາຈັ່ງໄປວັດ? ບໍ່ແມ່ນ ສະສົມບຸນ ສະສົມບາລະມີ ສະບຽງບຸນ. ເຫັນບໍ່ ໃນສະໄໝຄັ້ງພຸດທະການ ນາງວິສາຂາ ນາງວິສາຂານີ້ບັນລຸທຳຕັ້ງແຕ່ອາຍຸ 7 ປີ. ອາຍຸ 7 ປີນີ້ບັນລຸທຳເປັນໂສດາບັນ ເປັນຜູ້ທີ່ມີຄວາມເຫັນຖືກ ເປັນຜູ້ທີ່ມີຄວາມເຫັນຊອບ ເຮັດບຸນເຮັດທານ ເຊື່ອໝັ້ນໃນຄຸນງາມຄວາມດີ ເຊື່ອໝັ້ນໃນຄຸນພະລັດຕະນະໄຕ. ເກີດມາກໍເກີດໃນຄອບຄົວທີ່ລ່ຳລວຍ ເກີດມາກໍເກີດມາໃນຄອບຄົວທີ່ມັ່ງມີ ອຸດົມສົມບູນ ພຽບພ້ອມໄປທຸກຢ່າງ. ຢາກໄດ້ຫຍັງກໍໄດ້ ຢາກໄດ້ຫຍັງກໍໄດ້ ຍ້ອນຫຍັງ? ຍ້ອນຄົນມີບຸນ. ຄືເຮົານະ ເຮົາຄິດເບິ່ງແມ້ ພໍ່ອອກແມ່ອອກ ຖ້າເຮົາຄິດແລ້ວປະສົບຜົນສຳເລັດນະ ສະແດງວ່າແມ່ນຫຍັງ? ສະແດງວ່າເຮົານີ້ມີບຸນໃດ໋. ນີ້ ຄືເຫັນບໍ່ ພະທຸດົງເພິ່ນມາວັດເຮົາ ພະອາຈານຄິດໄວ້ໃນໃຈວ່າ ໂອ້ ຊີວິດນີ້ນະ ນ້ອມກາຍຖວາຍພະພຸດທະເຈົ້າ ຢາກເອົາຍາດໂຍມຝັ່ງລາວໄປປະຕິບັດທຳຢູ່ໄທ. ແຕ່ກ່ອນເນາະ ພະອາຈານເວົ້າແນວນີ້ ຜູ້ໃດກໍຫົວ ຜູ້ໃດເຮັດໄດ້ ວ່າຊັ້ນ ບໍ່ມີໃຜເຮັດໄດ້. ພະອາຈານແຕ່ກ່ອນເນາະ ກໍຍັງບໍ່ທັນມີຊື່ສຽງ ຄົນຕິດຕາມກໍຫຼັກແສນ. ພະອາຈານວ່າ ອະນາຄົດຂ້າງໜ້ານີ້ນະ ພະອາຈານຊິເອົາຍາດໂຍມຝັ່ງລາວນີ້ມາສວດມົນຖືສິນປະຕິບັດທຳຢູ່ຝັ່ງໄທ. ພໍອອກແມ່ອອກກະ ບາງຄົນກໍຄອມເມັນດ່າເດ້ ໂອ້ ກູກໍເກີດມາ 50-60 ນີ້ບໍ່ທັນມີດອກວ່າ ອອກຕົນຍາດໂຍມຝັ່ງລາວໄປສວດມົນຖືສິນປະຕິບັດທຳຢູ່ຝັ່ງໄທ ບໍ່ມີດອກ ຢ້ານ ຢ້ານຖືກຈັບ ຢ້ານຖືກກຸມ ຢ້ານຖືກຂ້າ. ເຫັນບໍ່ ແຕ່ກ່ອນນະ ຖ້າຂ້າມໄປໄທນີ້ ຢ້ານແຕ່ຖືກຂ້າ. ຄູ່ມື້ນີ້ ໂອ້ຍ ບໍ່ຕ້ອງຢ້ານແລ້ວ. ສ່ວນຫຼາຍອ້າຍອີ່ພີ່ນ້ອງອອກຕົນຍາດໂຍມກໍໄປເຮັດວຽກເຮັດການຢູ່ຝັ່ງໄທພຸ້ນໝົດຄູ່ມື້. ບາດນີ້ພະອາຈານໄປສ້າງວັດປຶບ ກໍມີອອກຕົນຍາດໂຍມຢູ່ຝັ່ງລາວນີ້ແຫ່ແຫນໄປ ຈັກລົດຖອກລົດທົວ ລົດຕອກລົດຕູ້ ຈັກລົດກອກລົດເກັງ ໄປແຫ່ຊັງໆຢູ່ວັດ ມື້ເປັນພັນສອງພັນຄົນ ໄປນັ່ງສວດມົນຖືສິນປະຕິບັດທຳ ໄປພາວະນອກພາວະນາ. ໄປສ້າງຄຸນງາມຄວາມດີ ໄປຊ່ວຍພະອາຈານສ້າງວັດສ້າງວາ ກໍຈົນໄດ້ເຮັດຫຼາຍໆອັນພັນຢ່າງ ຊ່ວຍພໍ່ແມ່ຄູບາອາຈານ. ບາດນີ້ພໍພະອາຈານກັບລາວປຶບ ອອກຕົນຍາດໂຍມກໍວ່າ ໂອ້ ອາຈານລິນເພິ່ນເຮັດໄດ້ແທ້ເນາະ ວ່າເອົາຄົນລາວນີ້ໄປສວດມົນຖືສິນປະຕິບັດທຳຢູ່ຝັ່ງໄທຝັ່ງພຸ້ນ ເຮັດໄດ້ອີ່ຫຼີ ໂອ້ ຄັກໆໆໆ ລອງເບິ່ງດູບາດນີ້ ຊິເອົາສາຍບຸນສາຍຍາຕິທຳ ພໍ່ແມ່ຄູບາອາຈານຢູ່ຝັ່ງໄທ ມາສວດມົນຖືສິນປະຕິບັດທຳຢູ່ຝັ່ງລາວ ຄືລາວເວົ້າບໍ່? ແໜ ບາງຄົນກໍບໍ່ເຊື່ອໄດ໋ເນາະ ເພາະວ່າເຮົາເຮັດໄດ້ແລ້ວເດ້ຢູ່ຝັ່ງພຸ້ນ. ບາງຄົນກໍ ໂອ້ ລອງເບິ່ງ ເອົາ ຕິດຕາມ. ບາງຄົນກໍບໍ່ແນ່ໃຈ ກໍກົດໃນເຟສບຸກຕິດຕາມ. ຈະສ່ຳໃດຍັງເຂົາຕິດຕາມ ຈົນຄົນຕິດຕາມຕອນນີ້ 2 ລ້ານກວ່າຄົນ. ຖ້າເວົ້າໃນວົງການເນາະ ເວົ້າໃນວົງການພະພຸດທະສາສະໜາ ເວົ້າໃນວົງການສົງກໍຄືຢືນໜຶ່ງຜູ້ຕິດຕາມເຟສບຸກ ເຜີຍແຜ່ທຳມະ ເຜີຍແຜ່ຫຼັກທຳຄຳສອນ ເຜີຍແຜ່ສິນ ເຜີຍແຜ່ທຳແບບທັນສະໄໝ ນະ ອອກຕົນຍາດໂຍມນະ ກໍເລີຍບອກວ່ານີ້ລະ ໂອ້ຍ ເປັນບຸນເປັນກຸສົນ ທີ່ອອກຕົນຍາດໂຍມ ທີ່ອອກຕົນຍາດໂຍມໄດ້ຖືສິນປະຕິບັດທຳພາວະນາ ເປັນບຸນເປັນກຸສົນຂອງເຮົາໄດ໋ ອອກຕົນຍາດໂຍມ. ບາດນີ້ປຶບ ຝັ່ງພຸ້ນບາດນີ້ນະ ຝັ່ງໄທເນາະ ຄະນະສາຍບຸນຝັ່ງໄທ ພໍ່ແມ່ຄູບາອາຈານ ອອກຕົນຍາດໂຍມເຫັນບາດນີ້ ເອົ້າ ນີ້ລະ ພະອາຈານເວົ້າວ່າ ຄຸນຄ່າຂອງຄົນມັນຢູ່ທີ່ຜົນຂອງງານ. ເຮົາຊິເວົ້າຈັ່ງໃດກໍຕາມ ຖ້າເຮົາມີຜົນງານ ເຮົາເຮັດແທ້ທຳຈິງ ເຮົາສ້າງເຮົາສາ ເຮົາພັດທະນາວັດວາໃຫ້ຈະເລີນຮຸ່ງເຮືອງ ເປັນບ່ອນອອກຕົນຍາດໂຍມມາຖືສິນປະຕິບັດທຳ. ບາງຄົນນີ້ເວົ້າປັບ ປັບ ຢາກໃຫ້ຄົນມາສວດມົນຖືສິນປະຕິບັດທຳມາ ກໍບໍ່ມີໃຜມາ. ຍ້ອນຫຍັງ? ຍ້ອນວ່າເຮັດບໍ່ໄດ້ ທຳບໍ່ໄດ້. ແຕ່ອັນນີ້ເຮົາເຮັດແທ້ທຳຈິງ ໄດ້ລົງມືເຮັດ ໄດ້ລົງມືທຳ ສ້າງສາພັດທະນາ. ພັດທະນາວັດຢ່າງດຽວບໍ່ພໍເດ້ ພັດທະນາສັງຄົມພ້ອມ ພັດທະນາຈິດໃຈມະນຸດມະນາ ພັດທະນາຄົນ ຈາກຄົນຮ້າຍ ອາຍຂະໂມຍ ຈາກຄົນຕິດຢອກຕິດຢາ ກິນເຫຼົ້າເມົາສຸລາ ກັບເນື້ອກັບຕົວ ກັບຈິດກັບໃຈ ເຂົ້າວັດເຂົ້າວາ ຖືສິນປະຕິບັດທຳ ເປົ້າ ເປັນບຸນເປັນກຸສົນຂະໜາດ. ນີ້ ບາດນີ້ປຶບ ເຮົາມາສ້າງວັດຢູ່ນີ້ ບາດນີ້ ມາສ້າງວັດມາສ້າງວາຢູ່ນີ້ ປີ 2025 ອອກຕົນຍາດໂຍມ ຜູ້ມີຈິດສັດທາ ພໍ່ແມ່ຄູບາອາຈານ ເພິ່ນເຫັນຜົນງານວ່າ ໂອ້ ວັດປ່າບຸນນາລິນ ນຳໜ້າພາທາງໂດຍພະອາຈານລິນ ສຸຈິດໂຕ ພ້ອມກັບຄະນະສົງ ພ້ອມກັບອອກຕົນຍາດໂຍມ ຊາວມົ້ງຊາວບ້ານ ຜູ້ມີຈິດສັດທາ ມາສ້າງມາສາມາພັດທະນາ ເຂົາເຈົ້າກໍຢາກມາພັກ ຢາກມາອາໄສ ຢາກມາສວດມົນຖືສິນປະຕິບັດທຳ ຢາກມາເຫັນ. ຍ້ອນຫຍັງ? ຍ້ອນວ່າພະພຸດທະສາສະໜາ ເປັນພະພຸດທະສາສະໜາທີ່ເຜີຍແຜ່ສັດຈະທຳຄວາມຈິງ ບໍ່ມີຫຍັງທີ່ຈະເປັນເຄື່ອງກັ້ນໄດ້. ປະເທດແມ່ນ້ຳຂອງ ຫຼືວ່າດິນແດນນີ້ ມີແຕ່ແບ່ງແຍກກັນໃຫ້ຮູ້ວ່າ ປະເທດນັ້ນປະເທດນີ້ ແຕ່ພະພຸດທະສາສະໜາ ບໍ່ມີຄຳວ່າຊິແບ່ງແຍກ ບໍ່ມີຄຳແບ່ງແຍກວ່າເປັນຈັ່ງຊັ້ນຈັ່ງຊີ້ ມີແຕ່ວ່າສອນໃຫ້ຄົນເຮົາເປັນຄົນດີ. ເຈົ້າຊິເປັນປະເທດໃດກໍແລ້ວແຕ່ ເຈົ້າຊິເປັນຄົນອາເມລິກາກໍແລ້ວແຕ່ ເປັນຄົນລາວ ຄົນໄທ ຂະໝອກ ຂະເໝນ ພະມົງ ພະມ້າ ກຳປູຈອກ ກຳປູເຈຍ ຫວຽດນອກ ຫວຽດນາມ ຈີນ ໄຕ້ວອກ ໄຕ້ຫວັນກໍແລ້ວແຕ່ ຂໍໃຫ້ເປັນແຕ່ເປັນຄົນດີ. ເຫັນບໍ່ ມື້ນີ້ມາເລເຊຍກໍຍັງມາ ບອກວ່າ ໂອ້ ອາຈານຕິດຕາມອາຈານມາດົນແລ້ວ. ຍ້ອນຫຍັງ? ຍ້ອນມີຈິດສັດທາ. ຝຣັ່ງເສດກໍມາ ທັງໆທີ່ບໍ່ຮູ້ອີໂໜອີເໜ ຖາມວ່າມາເຮັດຫຍັງ? ໂອ້ ໄອສັດທາຢູ່ ນີ້ ທັງໆທີ່ພາສາລາວກໍປູໆປາໆ ສະຫຼັບໜ້າຫຼົງຫຼັງ. ຍ້ອນຫຍັງ? ຍ້ອນມີຈິດສັດທາ. ລ່າງແປກໍແປຖືກ ແປຜິດ ແປຜິດ ແປຖືກ. ພະອາຈານກໍເລີຍວ່າ ເອົາ ເປີດກູເກີນເອົາ. ນີ້ລະ ບັດນີ້ກໍມີພໍ່ແມ່ຄູບາອາຈານເພິ່ນເດີນທາງມາ ເດີນທາງມາວັດມາວາເຮົາ ມາສວດມົນຖືສິນປະຕິບັດທຳ ໂອ້ ເຫັນແລ້ວອີ່ມອົກອີ່ມໃຈ ຄົນມາວັດມາວາຈົນມືດຟ້າມົວດິນ. ນີ້ລະພະອາຈານບອກວ່າ ຄົນເຮົານະ ສ້າງນາມກະທຳບຸນ ສ້າງບຸນສ້າງບາລະມີ ມັນຕ້ອງສ້າງແບບນີ້. ສ້າງບຸນສ້າງບາລະມີ ມັນຕ້ອງສ້າງແບບນີ້. ພະພຸດທະເຈົ້າເພິ່ນວ່າຈັ່ງໃດ? ເພິ່ນບອກວ່າ ຫຼັກທຳຄຳສອນອົງສົມເດັດສຳມາສຳພຸດທະເຈົ້າ ຍິ່ງເຜີຍແຜ່ ຍິ່ງຮຸ່ງຍິ່ງເຮືອງ. ຖ້າເຮົາປິດບັງໄວ້ແລ້ວເປັນຈັ່ງໃດ? ເຮົາບໍ່ເຜີຍແຜ່ເປັນຈັ່ງໃດ? ມັນກະບໍ່ຮຸ່ງບໍ່ເຮືອງ ຜົນສຸດທ້າຍມັນກະອັນຕະທານໄປ. ນັ້ນລະ ພະອາຈານຍັງບອກວ່າ ຄຳສອນພະພຸດທະເຈົ້ານະ ຖ້າຜູ້ໃດສຶກສາດີໆນີ້ ຊາບຊຶ້ງ. ຖ້າຜູ້ໃດມີທຳນີ້ ຊາບຊຶ້ງ. ມັນຊິເປັນຫຍັງກະຢ່າ ເກີດຫຍັງຂຶ້ນກະຢ່າ ເປັນຫຍັງກະຕາມ ພະພຸດທະເຈົ້າເພິ່ນວ່າຈັ່ງໃດ? ຕອນສະໄໝຄັ້ງພຸດທະການ ເຫັນບໍ່? ພະເທວະທັດເນາະ ຊິທຳລາຍພະພຸດທະເຈົ້າ ຈ້າງຄົນໄປຂ້າ ປ່ອຍຊ້າງມາໃສ່ ເພື່ອຫວັງທີ່ຈະທຳລາຍພະພຸດທະເຈົ້າ, ຈ້າງນາງຈິນຈະມານິກາມາທຳລາຍພະພຸດທະເຈົ້າ, ໃສ່ຮ້າຍປ້າຍສີ ພວກພາມພວກນັ້ນ. ພາມນີ້ຈັກສ່ຳໃດຈັ່ງສ່ຳເກັ່ງນະ. ພາມນະ ພາມນີ້ເກັ່ງ ໂຕ້ວາທີກັບຜູ້ໃດນີ້ ໂຕ້ວາທີ ຫຼືວ່າຖຽງ, ຖ້າພາສາບ້ານເຮົາເອີ້ນວ່າຖຽງ, ຖ້າພາສາທາງການເອີ້ນວ່າໂຕ້ວາທີ. ຈັກສ່ຳໃດຈັ່ງສ່ຳເກັ່ງນະ, ເວົ້າກັບເສົາຫີນ ເສົາຫີນຈົນສັ່ນ. ເວົ້າກັບເສົາຫີນນີ້ ເສົາຫີນຈົນສັ່ນ. ຍ້ອນຫຍັງ? ຍ້ອນວ່າຖຽງເກັ່ງ, ຍ້ອນວ່າມີທັກສະເກັ່ງ. ບັດນີ້ຄົນຊາວເມືອງນີ້ ກໍຢາກເຫັນວ່າລະຫວ່າງພະພຸດທະເຈົ້າກັບພາມ ຜູ້ໃດຊິເກັ່ງກວ່າກັນ. ກໍໄປແລ້ວບັດນີ້ ໄປເປີດກອງປະຊຸມ, ຖ້າບ້ານເຮົາກໍເອີ້ນວ່າເປີດກອງປະຊຸມເນາະ, ໂຕ້ວາທີ ໂຕ້ວາທະກັນ. ຟັງລູກສິດລູກຫາຂອງພະພຸດທະເຈົ້າ ກໍຢາກຮູ້ວ່າ ເອົ້າ ພາມນີ້ຊິຈົນຕອກໃຫ້ພະພຸດທະເຈົ້າບໍ່? ບັດນີ້ລູກສິດລູກຫາຂອງພວກພາມ ບັດນີ້ກໍຢາກຮູ້ວ່າ ເອົ້າ ພະພຸດທະເຈົ້ານີ້ຊິຈົນຕອກໃຫ້ພາມບໍ່? ແນ່ ຕ່າງຄົນກໍຕ່າງມີລູກສິດລູກຫາ ກໍຄືພະອາຈານນີ້ແຫຼະ. ຖ້າພາສາບ້ານເຮົາເອີ້ນວ່າ FC ໃຜ FC ມັນແຫຼະ. ຖ້າຜູ້ໃດເກັ່ງແທ້ກໍຢືນໜຶ່ງ, ຖ້າຜູ້ໃດບໍ່ເກັ່ງກໍ ເອົ້າ ລົ້ມລະເນລະນາດ. ຜູ້ໃດມີຄວາມສາມາດ, ຜູ້ໃດມີຫຼັກໝັ້ນ, ຜູ້ໃດມີຫຼັກຖອກຫຼັກຖານ ໂຕ້ວາທີກັນ. ບັດນີ້ພາມກັບພະພຸດທະເຈົ້າກໍຂຶ້ນນັ່ງ, ພະພຸດທະເຈົ້ານັ່ງຝັ່ງນັ້ນ, ພາມກໍນັ່ງຝັ່ງນີ້, ພະລາຊານັ່ງເຄິ່ງກາງ ເພື່ອທີ່ຈະຕັດສິນ. ປະຊາຊົນຄົນເມືອງກໍມາເປັນໝື່ນພຸ້ນໃດ໋ ມານັ່ງຟັງ ແລ້ວມັນເປີດບັນຫາຂຶ້ນ. ພາມນີ້ກໍເປີດບັນຫາກ່ອນແລ້ວເນາະ, ເພິ່ນໄດ້ຖ້າເດ້ ກໍຖາມບັນຫາພະພຸດທະເຈົ້າ, ຖາມນັ້ນຖາມນີ້. ພະພຸດທະເຈົ້າເພິ່ນກໍຕອບດ້ວຍເຫດດ້ວຍຜົນ. ບັດນີ້ຖຽງລະບັດນີ້ ທັງຖຽງທັງດ່າໄດ໋ບັດນີ້. ເຈົ້າເປັນສະມະນະຫົວໂລ້ນ, ເຈົ້າຍັງມີໜຸ່ມມີແໜ້ນ, ຍັງມີເນື້ອມີໜັງ, ຍັງທຳມາຫາກິນໄດ້, ເປັນຫຍັງຄືບໍ່ໄປທຳມາຫາກິນ? ວ່າຊັ້ນ. ອ້າວ ກໍຖາມພະພຸດທະເຈົ້າຈັ່ງຊັ້ນຈັ່ງຊີ້, ພະພຸດທະເຈົ້າເພິ່ນກໍຕອບໂດຍເຫດໂດຍຜົນ. ບັດນີ້ເພິ່ນຈົນຕອກ, ຕອບໂດຍເຫດໂດຍຜົນເສັດຮຽບຮ້ອຍ, ຮູ້ທຳທ່າວ່າບໍ່ແພ້ແລ້ວໄດ໋, ບັດນີ້ເຫື່ອໄຫຼຍ້ອຍໆ, ຖຽງບັດນີ້ ທັງຖຽງທັງດ່າ. ພະພຸດທະເຈົ້າເພິ່ນກໍເລີຍບອກວ່າ ດູກ່ອນພາມ, ອ້າຍອີ່ພີ່ນ້ອງ ໝູ່ມິດສະຫາຍ ຍາຕິພີ່ນ້ອງ ເຄີຍມາເຮືອນເຈົ້າບໍ່? ພາມກໍເລີຍວ່າຈັ່ງໃດ? ພາມກໍເລີຍວ່າ ເຄີຍມາຢູ່ກໍ. ຄູ່ມື້ນີ້ກໍຍັງມານີ້ ອ້າຍອີ່ພີ່ນ້ອງ. ຖ້າມາແລ້ວເຈົ້າເຄີຍເຮັດອັນຢູ່ອັນກິນໃຫ້ເຂົາເຈົ້າບໍ່? ເຄີຍ ວ່າຊັ້ນ. ເຄີຍແລ້ວເປັນຈັ່ງໃດ? ເຂົາກິນບໍ່? ກິນ. ບາງຄົນກໍກິນ ບາງຄົນກໍບໍ່ກິນ. ເຄີຍຝາກຂອງຮັບຂອງຕ້ອນເຂົາບໍ່? ເຄີຍ. ບາງຄົນກໍຮັບ ບາງຄົນກໍບໍ່ຮັບ. ເອົາແລ້ວພວກທີ່ບໍ່ຮັບຫັ້ນເດ ອັນຢູ່ອັນກິນນັ້ນເປັນຂອງໃຜ? ເອົາ ມັນກໍເປັນຂອງເຮົາ ວ່າຊັ້ນ. ມັນກໍຢູ່ນຳເຮົາ. ອັນນັ້ນລະ ເຈົ້າເວົ້າໃຫ້ຂ້ອຍໝົດສູ່ອັນພັນຢ່າງ. ເຈົ້າເວົ້າວ່າໃຫ້ຂ້ອຍນີ້ເປັນສະມະນະຫົວໂລ້ນ ເວົ້າໃຫ້ຂ້ອຍເປັນຈັ່ງຊັ້ນຈັ່ງຊີ້ ແຕ່ຂ້ອຍບໍ່ຮັບເອົາຄຳທີ່ເຈົ້າດ່າ ຂ້ອຍບໍ່ຮັບເອົາຄຳທີ່ເຈົ້າເວົ້າ. ຄຳເຫຼົ່ານັ້ນເປັນຂອງໃຜ? ພາມກໍເລີ່ມເຫື່ອໄຫຼເຫື່ອຍ້ອຍວ່າ ໂອ້ ກໍເປັນຂອງຂ້າພະເຈົ້າແລ້ວນະ. ສັນໃດກໍສັນນັ້ນລະ ພາມເອີຍ. ເຮົາບໍ່ຮັບຄຳທີ່ເຈົ້າເວົ້າ ເຮົາບໍ່ຮັບຄຳທີ່ເຈົ້າດ່າ. ພາມກໍເລີ່ມໄຫຼເຫື່ອນີ້ທັງສັ້ນທັງປານວ່າອາບນ້ຳ ພະພຸດທະເຈົ້າເພິ່ນຈັ່ງໃດຍັງຜ່ອງໃສຂຶ້ນຄືເກົ່າ. ອອກຕົນຍາດໂຍມຍັງຍົກມືສາທຸຄືເກົ່າ ຍັງຍົກ ໂອ້ ພະພຸດທະເຈົ້ານີ້ຜູ້ເລີດປັນຍາ. ບາດນີ້ພາມກໍງັດໄມ້ເດັດອອກມາແລ້ວ. ເພິ່ນກໍງັດໄມ້ເດັດນັ້ນອອກມາ ງັດໄມ້ເດັດນີ້ອອກມາ ໝົດປັນຍາ. ກໍເລີຍຖາມພະພຸດທະເຈົ້າວ່າ ເຮັດຈັ່ງໃດວ່າຊິຈະໄດ້ເຖິງມັກຜົນນິບພານ? ພະພຸດທະເຈົ້າເພິ່ນກໍເລີຍຕັດວ່າ ດູກ່ອນພາມ, ບຸກຄົນໃດທີ່ເດີນຕາມແນວທາງມັກມີອົງແປດ ມີສຳມາທິດຖິ ສຳມາສັງກັບປະ ສຳມາອາຊີວະ ຈົນຮອດສຳມາສະຕິ ສຳມາສະມາທິ ຫຼືວ່າມັກອົງແປດນະ ຈະໄດ້ເຖິງມັກຜົນນິບພານ ຈະໄດ້ເຫັນຄວາມສະຫງົບ. ພາມໄດ້ຟັງຢ່າງນັ້ນກໍ ໂອ້ຍ ກົ້ມລົງກາບ ບາດນີ້ໄຫ້. ຂ້າພະເຈົ້ານີ້ເນາະ ຮູ້ແຈ້ງເຫັນຈິງໃນສັດຈະທຳຄວາມຈິງທີ່ອົງສົມເດັດສຳມາສຳພຸດທະເຈົ້າໄດ້ຕັດ ໄດ້ເທດ ໄດ້ສັ່ງສອນ ປຽບສະເໝີເໝືອນຈຸດໄຟໃນທີ່ມືດ ຈຸດຕະກຽງໃນທີ່ມືດ ປຽບສະເໝີເໝືອນຫງາຍຄອງທີ່ຄວ່ຳໃຫ້ຫງາຍ ເປີດຄອງທີ່ຄວ່ຳໃຫ້ຫງາຍ. ໂອ້ ເວົ້າແລ້ວກໍລົງກາບ ກາບອັນຊະລີວັນທາອະພິວາດ. ພວກລູກນ້ອງກໍ ເອົ້າ ເຫັນຫົວໜ້າກາບແນວນັ້ນ ເຮັດຈັ່ງໃດ? ກໍກາບນຳແຫຼະ ບໍ່ຮູ້ອີໂໜອີເໜ ຍັງບໍ່ທັນເຂົ້າເຖິງທຳ. ບາດນີ້ພໍ່ແມ່ປະຊາຊົນຄົນເມືອງມານັ່ງຟັງມາແລ້ວກໍ ເອົ້າ ຫົວໜ້າເສຍທ່າແລ້ວເນາະ ເຮັດຈັ່ງໃດ? ຫົວໜ້າກາບກໍຈຳເປັນໄດ້ກາບແລ້ວ ຄືອອກຕົນຍາດໂຍມເລີຍວ່າ ຄືລູກສິດລູກຫາ ລູກໂຈລູກເນນເນຍ ສົມມຸດວ່າຖ້າມີພະມາ ພະອາຈານພາກາບກໍໄດ້ກາບ. ປະຊາຊົນຄົນເມືອງ ຂ້າທາດບໍລິວານ ພະລາຊົງພະລາຊາກໍຍົກມືສາທຸກາບນຳເພິ່ນແລ້ວ. ນີ້ລະ ພະອາຈານຍັງບອກວ່າ ໃຫ້ເຊື່ອໝັ້ນໃນຄຸນງາມຄວາມດີ ເຊື່ອໝັ້ນໃນອົງສົມເດັດສຳມາສຳພຸດທະເຈົ້າ. ເຮົາເຮັດແທ້ທຳຈິງ ເຮັດແລ້ວບຸນມັນເກີດ ບາລະມີມັນເກີດ. ຖ້າບໍ່ເຮັດແທ້ບໍ່ທຳຈິງນີ້ ເຮັດໄປມັນກໍບໍ່ສຳເລັດ. ນີ້ລະ ຜູ້ທີ່ມີບາລະມີ ເຮັດຫຍັງທຳຫຍັງກໍສຳເລັດ. ພະອາຈານຍັງຖືຄຳຫຼວງປູ່ຄູນບອກວ່າ ຫຼວງປູ່ຄູນເພິ່ນວ່າຈັ່ງໃດ? ຄົນທີ່ສັດທາກູກໍມີ ຄົນທີ່ກຽດກູກໍມີ ຄົນທີ່ຮັກກູກໍມີ ຄົນທີ່ໄມ່ຮັກກູກໍມີ ກໍຊ່າງຫົວເຂົາ. ນີ້ຫຼວງປູ່ຄູນບອກວ່າ ພວກມຶງເອົາເງິນມາບໍລິຈາກໃຫ້ກູ ກູກໍເອົາໄປຊ່ວຍເຫຼືອສັງຄົມ. ພວກມຶງເອົາເງິນມາບໍລິຈາກໃຫ້ກູ ກູກໍເອົາໄປຊ່ວຍເຫຼືອວັດນັ້ນວັດນີ້ ໄປຊ່ວຍເຫຼືອໂຮງບົງໂຮງບານ. ນີ້ຫຼວງປູ່ຄູນເພິ່ນວ່າຈັ່ງຊີ້ໃດ໋. ເພິ່ນສ້າງໂຮງຮຽນ ສ້າງໂຮງໝໍ ສ້າງວັດສ້າງວາ. ຄູ່ມື້ນີ້ນີ້ ຫຼາຍຄົນໃດ໋ໄດ້ເພິ່ງບາລະມີຫຼວງປູ່ຄູນ. ແຕ່ກ່ອນນີ້ບາງຄົນກໍດ່າເພິ່ນ. ເຫັນບໍ່? ຫຼວງຕາມະຫາບົວ ສ້າງໂຮງໝໍ ສ້າງສາຍກຳມະຖານໃຫ້ມີຊື່ມີສຽງ. ບາງຄົນບໍ່ມັກກໍດ່າເພິ່ນ. ແຕ່ຄູ່ມື້ນີ້ ໂອ້ຍ ໂຮງໝໍຢູ່ອຸດອນ ເຫັນບໍ່? ສາຍຫຼວງປູ່ ຫຼວງຕາສ້າງ ເພິ່ນໄດ້ເຮັດໄດ້ທຳ. ນີ້ລະ ພະອາຈານຍັງບອກ ອະນາຄົດຂ້າງໜ້າເຮົາໄດ້ສ້າງວັດສ້າງວາ. ໄດ້ສ້າງວັດສ້າງວາກໍອາໄສໃຜ? ອາໄສອອກຕົນຍາດໂຍມນີ້ແຫຼະ. ຖ້າອອກຕົນຍາດໂຍມບໍ່ກິນບໍ່ທານ, ຖ້າອອກຕົນຍາດໂຍມບໍ່ຮ່ວມບໍລິຈາກ, ບໍ່ສ້າງບໍ່ສາ, ວັດວາພະພຸດທະສາສະໜາກະເສົ້າກະໝອງ. ວັດວາພະພຸດທະສາສະໜາຢູ່ໄດ້ຍ້ອນໃຜ? ຢູ່ໄດ້ຍ້ອນອຸບາສົກອຸບາສິກາ, ພິກສຸພິກສຸນີ. ຢູ່ໄດ້ດ້ວຍບໍລິສັດສີ່ ແນ່ ຄ້ຳຊູ ເພາະສະນັ້ນແຫຼະ ອອກຕົນຍາດໂຍມທັງຫຼາຍ ວັດປ່າບຸນນະລິນກໍຄືກັນ ວັດປ່າບຸນນະລິນ ນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນແຫ່ງນີ້ກໍຄືກັນ ໃນເມື່ອມີຜູ້ມີຈິດສັດທາໄດ້ຖວາຍທີ່ຖວາຍທາງໃຫ້ເຮົາແລ້ວ ເບື້ອງຕົ້ນແລ້ວ ເຮົາກໍສ້າງສາພັດທະນາຊື້ທີ່ຂະຫຍາຍອອກໄປເລື້ອຍໆ ເລື້ອຍໆ ທີ່ທາງໂນ້ນກໍຊິ ເຂົາເຈົ້າກໍຍັງຊິຂາຍໄດ໋ ທາງທົ່ງນອກທົ່ງນາ ກໍສົມມຸດວ່າຖ້າອະນາຄົດເນາະ ມີເງິນກໍຊື້ອອກ ເກັບເລັກປະສົມນ້ອຍ ຊື້ອອກໄປເລື້ອຍໆ ນີ້ ເພາະສະນັ້ນແລ້ວ ວັດປ່າບຸນນະລິນນີ້ເປີດໂອກາດໃຫ້ອອກຕົນຍາດໂຍມ ຜູ້ທີ່ມີຈິດສັດທາ ຕ້ອງສັດທາແທ້ໆໃດ໋ ອອກຕົນຍາດໂຍມເອີຍ ຈັ່ງຮູ້ຈັ່ງເຫັນໄດ໋. ພະອາຈານຍັງບອກ ບາງຄົນນະ ອ້າວ ອາຈານລິນ ອາຈານລິນ ອາຈານລິນຄືບໍ່ສອນເລື່ອງອະລິຍະສັດສີ່ ຫຼຸດພົກຫຼຸດພົ້ນ ໃຫ້ແບບເຫັນສັດຈະທຳຄວາມຈິງ ແບບໄດ້ເຖິງນິບພານ? ຢ່າວ່າແຕ່ນິບພານເລີຍ ຮັກສາສິນຫ້າໃຫ້ໄດ້ກ່ອນເຖາະ ພໍ່ອອກແມ່ອອກເອີຍ. ເອົາສິນຫ້າໃຫ້ໄດ້ກ່ອນເຖາະ. ສິນຫ້າໃຫ້ໄດ້ ສວດມົນໃຫ້ເປັນ ພາວະນາໃຫ້ເປັນ. ມັກຜົນນິບພານນັ້ນ ໂອ້ຍ ມັນຍາກຄືຫຍັງນີ້. ບາງຄົນວ່າ ເອົ້າ ເຂົາເວົ້າຄືວ່າມັນງ່າຍ. ເອົ້າ ຂະໜາດພະອານົນຢູ່ນຳພະພຸດທະເຈົ້າຈັກປີເຈົ້າ? ຂະໜາດຟັງຄຳສອນພະພຸດທະເຈົ້າຈົນຈື່ໄດ້ໝົດທຸກອັນພັນຢ່າງ ຈົນເປັນພະຫູສູດ ປານນັ້ນຍັງບໍ່ບັນລຸທຳ ຈົນພະພຸດທະເຈົ້າປະລິນິບພານໄດ້ 3 ເດືອນພຸ້ນນະ ຈັ່ງໄດ້ບັນລຸທຳ. ເຮົານີ້ເອົາສິນຫ້າໃຫ້ຄົບກ່ອນເຖາະ. ເຫັນບໍ່ ພະອາຈານພາສະມາທານສິນຫ້າທຸກມື້ ທຸກມື້ ຫ້າມກິນເຫຼົ້າ ຫ້າມຂ້າສັດຕັດຊີວິດ ຫ້າມນອກໃຈລູກໃຈເມຍ ຫ້າມເຮັດສິ່ງທີ່ຜິດກົດໝາຍ ຫ້າມຕົວະ ຫ້າມຍົວະ ຫ້າມຫຼອກ ຫ້າມລວງ. ນີ້ ສ່ຳນີ້ກໍຖືວ່າ ໂອ້ຍ ເປັນຫົວໃຈແລ້ວ. ຢ່າວ່າແຕ່ມັກຜົນນິບພານເລີຍ ເອົາສິນຫ້າໃຫ້ຈົບກ່ອນ ແລ້ວຄ່ອຍໄປເຕົ້າໄປຕໍ່ມັກຜົນນິບພານ. ພະພຸດທະເຈົ້າເພິ່ນກໍຍັງບອກວ່າເດ້ ໃຫ້ມີສິນຫ້າ ສິນຫ້າແລ້ວ ຖ້າມີຈິດສັດທາແລ້ວໄປຄ່ອຍສິນແປດ ສິນແປດ ແລະ ສິນ 10 ແລ້ວກໍສິນ 227 ຈະໄດ້ເຖິງມັກຜົນນິບພານ ຖ້າຜູ້ໃດປະຕິບັດໄດ້. ເພາະວ່າຄຳສອນພະພຸດທະເຈົ້ານີ້ ເພິ່ນເປີດໂອກາດ ບໍ່ວ່າແຕ່ສາສະໜາໃດ ສາສະໜາໃດກໍຂໍພຽງແຕ່ສົນໃຈແລ້ວນຳໄປປະພຶດ ນຳໄປປະຕິບັດ ກໍຈະເກີດແຈ້ງເຫັນຈິງ ກໍຈະເກີດເຫັນຜົນ. ບາງຄົນຍັງຖາມເດ້ ໂອ້ ອາຈານລິນນີ້ເນາະ ເພິ່ນສອນໃຫ້ຄົນນີ້ແບບງ່າຍໆ ເຂົ້າໃຈງ່າຍ ສອນໃຫ້ຄົນນີ້ເຂົ້າໃຈງ່າຍ. ພະອາຈານເຫັນບໍ່ ພໍ່ອອກແມ່ອອກມາວັດນີ້ ພະອາຈານບໍ່ໄດ້ດ່າໃດ. ບາງອົງນີ້ດ່າໄດ໋ ໂອ້ຍ ກິນເຫຼົ້າເມົາສຸລານີ້ບໍ່ໄດ້ ໄດ້ບາບໄດ໋. ຖ້າບາບນີ້ແມ່ນບາບເຄິ່ງຄ່ອນປະເທດ. ເພາະວ່າອີ່ຫຍັງ ຄົນກິນເຫຼົ້າກໍຫຼາຍໄດ໋ເນາະ ແມ່ອອກເນາະ. ໂອ້ ພໍ່ອອກແມ່ອອກເຂົ້າວັດກໍຄືເຂົາເວົ້າແຫຼະ ວັດກໍເຂົ້າ ເຫຼົ້າກໍກິນ ບາດກໍໃສ່ ໄພ້ກໍຫຼິ້ນ ເລກກໍຊື້ ບາງຄົນນະ. ແລ້ວກໍຍ້ອນຫຍັງ? ຍ້ອນກິເລດຕັນຫາເຂົາເຈົ້າ. ຍ້ອນພະພຸດທະເຈົ້າຍັງບອກວ່າ ເຮັດໃຫ້ເປັນຄົນດີນີ້ ມັນບໍ່ແມ່ນງ່າຍໆ ແມ່ອອກ ເຮັດໃຫ້ເປັນຄົນດີ. ແຕ່ຈັ່ງຊັ້ນຈັ່ງຊີ້ ພະພຸດທະເຈົ້າຍັງບອກວ່າໃຫ້ສາຍກາງ ເຮັດຫຍັງກະຢ່າເຄັ່ງເກີນໄປ ຢ່າຕຶງເກີນໄປ. ແລ້ວກະເບິ່ງຈິດເບິ່ງໃຈເຈົ້າຂອງ. ບາງຄົນຍັງຖາມວ່າ ອາຈານ ອາຈານ ຄົນກິນເຫຼົ້ານີ້ເຂົ້າວັດນີ້ໄດ້ບຸນບໍ່? ເນາະ ຈົວນ້ອຍ ຄົນກິນເຫຼົ້າເຂົ້າວັດນີ້ໄດ້ບຸນບໍ່? ຮະ ໄດ້ເຄິ່ງໜຶ່ງ. ແມ່ນຢູ່ບໍ່ເຄິ່ງໜຶ່ງ? ພະອາຈານຊິຍົກພະໄຕປິດົກໃຫ້ຟັງ. ໃນສະໄໝກ່ອນເນາະ ມີຂີ້ເຫຼົ້າຜູ້ໜຶ່ງ ກິນເຫຼົ້າແລ້ວ ເບິ່ງໜຶ່ງກໍຈັບໄຫ. ແຕ່ກ່ອນບໍ່ມີແກ້ວເດ້ ຈັບໄຫກໍເຊຊ້າຍເຊຂວາ ເຊໜ້າເຊຫຼັງ. ກໍເລີຍໄປກາບພະພຸດທະເຈົ້າທັງເມົາຢູ່ໃດ໋. ກາບປຶບປຶບ ເສັດຮຽບຮ້ອຍ ເປັນຈັ່ງໃດ? ພະພຸດທະເຈົ້າກໍເລີຍວ່າ ອ້າວ ໃຫ້ມີສະຕິເດີ ໃຫ້ມີສະຕິ. ເສັດຮຽບຮ້ອຍ ພໍມີສະຕິປຶບ ຖິ້ມໄຫເຫຼົ້າອອກໄປຂ້າງວັດຫັ້ນ ງົວຊົນຕາຍປຶບ. ຖ້າພາສາບ້ານເຮົາຄູ່ມື້ນີ້ກໍແມ່ນລົດຢຽບຕາຍຫັ້ນລະ ເສືອກິນນະ. ບາດນີ້ເຂົາກໍຖຽງກັນແລ້ວ ບາດນີ້ພວກໜຶ່ງກໍນັ່ງຖຽງກັນ ປະຊາຊົນຄົນບ້ານກໍຖຽງກັນວ່າ ເອົ້າ ມື້ກ່ອນຫັ້ນມີຜູ້ໜຶ່ງໄປວັດ ແລ້ວໄປຟັງຄຳສອນພະພຸດທະເຈົ້າ ອອກມາວັດປຶບ ເສືອກິນງົວຊົນຕາຍ ແຕ່ມັນກິນເຫຼົ້າຢູ່ນີ້ ມັນຊິໄດ້ບຸນບໍ່? ມັນຊິໄປໃສດວງຈິດວິນຍານມັນ? ມີພວກໜຶ່ງກໍວ່າ ໂອ້ ນະລົກແທ້ໆ. ນະລົກແທ້ໆ. ແຕ່ພະພຸດທະເຈົ້າບອກວ່າ ບຸລຸດຜູ້ນັ້ນ ເພິ່ນໄດ້ຟັງຄຳສອນເຮົາ ເພິ່ນມີຈິດສັດທາ ເພິ່ນລະເພິ່ນວາງໄດ້ ເພິ່ນປ່ອຍວາງເປັນ ຈິດສຸດທ້າຍກໍເລີຍໄດ້ໄປສະຫວັນ. ອີກພວກໜຶ່ງບາດນີ້ ເຂົ້າວັດຟັງເທດຟັງທຳ ເຂົ້າວັດ ຖືສິນປະຕິບັດທຳ ໂອ້ ເອົາເປັນເອົາຕາຍ ແຕ່ຈິດໃຈເປັນຈັ່ງໃດ? ຈິດໃຈຍັງມີຄວາມໂກດ ຄວາມໂລບ ຄວາມຫຼົງ. ໂອ້ຍ ເຮັດຈັ່ງຊັ້ນຈັ່ງຊີ້ ເຮັດຈັ່ງຊີ້ຈັ່ງຊັ້ນ ຍັງມີຄວາມໂກດຄວາມຫຼົງ. ຜົນສຸດທ້າຍຕາຍໄປເປັນຈັ່ງໃດ? ຕົກນະລົກ. ນີ້ ບາບບຸນນີ້ມັນບໍ່ໄດ້ຢູ່ໃນວັດໃດ ບໍ່ຊັ້ນພວກໝາພວກແມວ ມັນມານອນຢູ່ແຖວກຸຕິອາຈານບົວໄລ ມັນກໍໄດ້ບຸນໝົດລະ. ງົວຄວາຍຢູ່ໃນແຖວນັ້ນມັນກໍໄດ້ບຸນໝົດລະ ມັນຢູ່ໃນວັດ. ບາບບຸນນີ້ມັນບໍ່ໄດ້ຢູ່ໃນວັດນະ ແຕ່ມັນຢູ່ທີ່ຕົວເຮົານີ້ ແມ່ນບໍ່ໂຈໂອເລ? ບໍ່ເຊື່ອລອງເບິ່ງແມ້ ເຈົ້າສັງເກດເບິ່ງແມ້ ຈິດໃຈເຈົ້າ. ເພາະສະນັ້ນແລ້ວ ບາບບຸນມັນຢູ່ທີ່ຕົວເຮົາເດີ. ມື້ນີ້ດຽວຊິພາສວດມົນເນາະ. ເອົາ ຕຽມສວດມົນພາວະນາ. ຂໍອະນຸໂມທະນາ ກາບຖວາຍເຄື່ອງເອກະສານ ໄມ້ 2 ລ້ານ 5. ມື້ນີ້ອະນຸໂມທະນາບຸນກັບແມ່ຂັນກາບເນາະ ຖວາຍເຄື່ອງບູຊາດອກໄມ້ບໍ່ ຫຼືວ່າ ແລ້ວກະຕູ້ຫວາ ເຄື່ອງເນາະ ເຄື່ອງເອກະສານ ແຟ້ມເອກະສານ ຖວາຍໃຫ້ແລ້ວ ຖວາຍວັດປ່າບຸນນະລິນ ອະນຸໂມທະນາບຸນນຳເດີ ໃຫ້ຈະເລີນ ຈະເລີນໃນທຸລະກິດ ໃຫ້ລ່ຳໃຫ້ລວຍ ລວຍຂຶ້ນຍິ່ງໆຂຶ້ນໄປ. ສວດມົນພາວະນາ ຫັນມາແຕ່ພີ້ລະ ຖ້າພໍນີ້ມາຊິຕ້ອງສາຍດອກໄຟ. ມີນ້ອຍໃຫຍ່ ແມ່ນຫຍັງ ຂອງກະເບົາຫັ້ນນະ. ເວົ້າຫຼາຍນະເລເນາະ ສວດມົນ. ສວດມົນເດີ. ແມ່ເດືອນໄຕ້ ເດືອນໄຕ້ທຽນບໍ່ ຜູ້ໃດ? ມື້ນີ້ໃຫ້ແມ່ເດືອນໄຕ້ທຽນ. ແມ່ເດືອນນະພາ ໄຕ້ທຽນ ເສີມບຸນເສີມບາລະມີ ໃຫ້ເປັນສິລິມົງຄົນກັບຄອບກັບຄົວ ເປັນສິລິມົງຄົນໃຫ້ກັບເນື້ອກັບຕົວ ກັບຈິດກັບໃຈ. ຕຽມເນາະ ໂຈໄອ້ເນນເຮົາກະຕັ້ງໃຈສວດມົນເດີລະເດີ. ມື້ອື່ນແມ່ເມດຕາກັບແມ່ເດືອນໄດ້ເປັນເຈົ້າພາບອາຫານ ໃຫ້ລູກໂຈລູກເນນ ຕັ້ງຈິດຕັ້ງໃຈເນາະ. ຈົວຄຸກເຂົ່າກັນເດີເສດຖີ. ຕັ້ງໃຈໄດ້ສວດມົນນະເຮີ້ຍ. ຄືພະອາຈານບອກ ເຮັດຫຍັງກໍຕ້ອງຕັ້ງໃຈໝົດ. ຖ້າເຮົາບໍ່ຕັ້ງໃຈນີ້ ເຫັນບໍ່ ຫຼາຍອົງໄດ້ສິກ. ພະອາຈານບໍ່ຢາກສິກໃຜ ແຕ່ຖ້າທົນບໍ່ໄຫວກໍໄດ້ຈຳເປັນ ອິມັງສິກຂັງ ເລືອກເອົາຜູ້ດີໆນະ ຜູ້ທີ່ຕັ້ງໃຈ ຄືພະອາຈານບອກນະ ຢ່າງນ້ອຍໆກໍຕັ້ງໃຈຄືເຈົ້າປຽກນີ້ເນາະ. ນັ່ງສະມາທິຫຼາຍຈົນໄຫ້. ເອົາ ທ່ານແມ່ເດືອນຈຸດທຽນ. ໄດ້ສອງ. ມື້ນີ້ສວດຄາຖາເງິນລ້ານ 30 ຈົບເດີ. 30 ຈົບ. ມື້ອື່ນອາຈານບຸນໄລກໍນິມົນພະມາສັນເພນ. ໂອ້ ອາຈານບຸນໄລນີ້ນິມົນພະສັນເພນທຸກມື້ໃດ໋ ໄດ້ບຸນ ຄູບາອາຈານ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງ ຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດ ສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະ ນັງ ຄັດສາມິ. ປາ ນາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດ ສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນ ທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວລິຕັບໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງ ໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸ ປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍັກເຂດຕັງ ໂລກັດສາຕິ. ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫຸ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ໂສໂຫມ ສຳປະຈິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫຸ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄລາຍັງ ວິລະຫິງສາ ວິລະລາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວາໂຫມ ສຳປະຈິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫຸ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວາໂຫມ ສຳປະຈິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫຸ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວາໂຫມ ສຳປະຈິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫຸ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄລາຍັງ ວິລະຫິງສາ ວິລະລາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວາໂຫມ ສຳປະຈິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫຸ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄລາຍັງ ວິລະຫິງສາ ວິລະລາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວາໂຫມ ສຳປະຈິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີ ມະມະ ພຸດທັສສະ ສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາ ຣືຣື ສຳປະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີ ມະມະ ພຸດທັສສະ ສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາ ຫາ ຣືຣື ສຳປະ ຕິສາມິ ນາສັງສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີ ມະມະ ພຸດທັສສະ ສະວະໂຫ ສຳປະຕິ ສາມິ ເພັງເພັງ ພາພາ ຫາ ຫາ ຣືຣື ສຳປະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາ ພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີ ມະມະ ພຸດທັສສະ ສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາ ຫາ ຣືຣື ສຳປະຕິສາມິ ນາສັງ ສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີ ມະມະ ພຸດທັສສະ ສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາ ຫາ ຣືຣື ສຳປະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາ ລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີ ມະມະ ພຸດທັສສະ ສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາ ຫາ ຣືຣື ສຳປະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກ ຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາ ຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີ ມະມະ ພຸດທັສສະ ສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາ ຫາ ຣືຣື ສຳປະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະມະຫາໂອ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີ ມະມະ ພຸດທັສສະ ສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາ ຫາ ຣືຣື ສຳປະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ວິເທ ພະໂອ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລະຕາ ໂຍ ວິລະໂຄທາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມະມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລະຕາໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມະມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນ ຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລະຕາໂຍ ວິລະໂຄທາ ຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມະມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດ ສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລະຕາໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມະມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລະຕາໂຍ ວິລະໂຄທາຍັງ ວິລະຫິງສາ ວິລະທາ ສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມະມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດສາມິ ນາສັງສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລະຕາໂຍ ວິລະໂຄທາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມະມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລະຕາໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມະມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດສາມິ ນາສັງສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະມະຫາອຸ ນະໂມ ພຸດທາຍະ ວິລະຕາໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມະມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະມະຫາອຸ ນະໂມພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມານີ ມະມະ ພຸດທັສສະ ສວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຕິດສາມິ ນາທັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິນາມາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫວັນຕິ ພຸດທັງ ນະໂມພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມານີ ມະມະ ພຸດທັສສະ ສວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຕິດສາມິ ນາທັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫວັນຕິ ພຸດທະມະອະອຸ ນະໂມພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມານີ ມະມະ ພຸດທັສສະ ສວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຕິດສາມິ ນາທັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫວັນຕິ ພຸດທະມະອະອຸ ນະໂມພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມານີ ມະມະ ພຸດທັສສະ ສວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຕິດສາມິ ນາທັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ເມ ມິເຕ ພະໂຫວັນຕິ ພຸດທະມະອະອຸ ນະໂມພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມານີ ມະມະ ພຸດທັສສະ ສວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຕິດສາມິ ນາທັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫວັນຕິ ພຸດທະມະອະອຸ ນະໂມພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມານີ ມະມະ ພຸດທັສສະ ສວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຕິດສາມິ ນາທັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫວັນຕິ ພຸດທະມະອະອຸ ນະໂມພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມານີ ມະມະ ພຸດທັສສະ ສວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຕິດສາມິ ນາທັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫວັນຕິ ພຸດທະມະອະອຸ ນະໂມພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມານີ ມະມະ ພຸດທັສສະ ສວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຕິດສາມິ ນາທັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫວັນຕິ ພຸດທະມະອະອຸ ນະໂມພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາ ສີ ວິລະທັດສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ອາ ເທີ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫນຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄດາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ອິຕິປິ ໂສ ວິເສເສ ອິ ອິ ເສເສ ພຸດທະນາມິ ອິ ອິ ເມນະ ພຸດທະຕັງ ໂສ ອິ ອິ ໂສຕັງ ພຸດທະປີຕິ ອິ ອິຕິປິ ໂສ ວິເສເສ ອິ ອິ ເສເສ ພຸດທະນາມິ ອິ ອິ ເມນະ ພຸດທະຕັງ ໂສ ອິ ອິ ໂສຕັງ ພຸດທະປີຕິ ອິ ຕິປິ ໂສ ວິເສເສ ອິ ອິ ເສເສ ພຸດທະນາມິ ອິ ອິ ເມນະ ພຸດທະຕັງ ໂສ ອິ ອິ ໂສຕັງ ພຸດທະປີຕິ ອິ ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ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  ພຸດໂທ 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 ສັບເພ ສັດຕາ ສັດທາ ໂຫນຕຸ ອະເວລາ ໂສກາ ຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນ ຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ພະລັງ ມະຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. ຮັບພອນເລີຍເດີ ຮັບພອນເລີຍ ໃນກວດນ້ຳ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອິມິນະ ປຸນຍະກຳເມນະ ອຸປັດຊາຍະ ຄຸນຸດຕະລາ ອາຈາລິຍຸປະກາລາຈະ ມາຕາປິຕາຈະ ຍາຕະກະປິຍະມະມະ ສຸລິໂຍ ຈັນຕິມາລາຈະ ກຸນະວັນຕະນາລະພິຈະ ພົມມະມາລາຈະ ອິນດາຈະຕຸໂລກະປາລາຈະ ເທວະຕາ ຍະໂມ ມິດຕາ ມະນຸດສາຈະ ມະສັດຕາ ເວລິກາປິຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັນຈະ ຕິວິທັນເຕຕຸ ຂິບປັງ ປາເປທະໂວ ມາຕັງ ອິມິນະ ປຸນຍະກຳເມນະ ອິມິນະ ອຸດຕິເສນະ ຈະ ຂິບປະຫັງ ສຸລະເພ ເຈວະ ຕະໂນ ປະທານັງ ເຍ ສັນຕານິ ຫິນາ ທຳມາ ຍາວະ ນິບພານະໂຕ ມະມານະສັນຕຸ ສັບພະທາ ເຍວະ ຍັດສະ ສະໂຕ ພະເວ ພະເວ ອຸສຸສິຕາ ສັນຕິ ປັນຍາ ສັນເລໂຄ ວິລິຍະ ຫິນາ ມາລາ ລະພັນຕຸ ໂນກາສັງ ກາຕຸນຈະ ປະລິ ສຸເມ ພຸດທະ ທິບພະວະໂຣ ນາໂຖ ທຳໂມ ນາໂຖ ວະລຸດຕະໂມ ນາໂຖ ປັດເຈກະພຸດໂທຈະ ສັງໂຄ ນາໂຖ ຕະໂລ ມະມັງ ເຕໂສ ທຳມານຸພາເວນະ ມາໂລກັງ ສັງ ລະພັນຕຸ ມາ ທຸກຂະປັດຕາຈະ ນິທຸກຂະ ພະຍາປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກະ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເຫຫິ ສັມປະຕັງ ປຸນຍະສັມປະດັງ ສັບເພ ເທວາ ອະນຸໂມທັນຕຸ ກະລະນີ ຍະມັດຖະກຸສະເລນະ ຍັນຕັງ ສັນຕັງ ປະດັງ ອະພິສະເມຈະ ສະໂກ ໂອໂສຈະ ສຸໂອໂສຈະ ສຸວັດໂຈຈະ ສະມຸດໂດ ອະນະຕິ ມານິ ສັນຕຸ ສະໂກຈະ ສຸປະໂລຈະ ອະປະກິດໂຈຈະ ສັນລະໂຫກະວຸດຕິ ສັນຕິນທະລິໂຍຈະ ນິປະໂກຈະ ອະປະກັບໂພ ກຸລິສຸ ອະນະນຸກິດໂທ ນະຈະກຸຕັງ ສະມະຈາລິ ກິນຈິ ຫິນະວິນຍຸ ປະລິວະ ອຸປະວັດທະຍຸ ສຸຂີໂນ ວະ ເຂມິໂນ ໂຫນຕຸ ສັບເພ ສັດຕາ ພະວັນຕຸ ສຸຂິຕາ ຕານະປະໂຣປະລັງ ນິຄຸບເພທະນະຕິມັນເຍ ຕະຂະຕິ ຕິນັງ ກິນ ຈິ ພະຍາໂຣສະນະປະຕິກັດສະຍານາຍະມັນຍັນຍະທຸກຂານິເສຍະມາຕາ ຍະຕານິຍັງ ພຸດທັງ ອາຍຸສາ ເອກະຕະມະນຸລາເຄ ເອວັມປິ ສັມປະພຸດເທສຸ ມານະສຳພະວະເຍ ອະປະລິມານັງ ເມດຕັນຈະ ສັບພະໂລກັດສະມິງ ມານະສຳພະວະເຍ ອະປະລິມານັງ ອຸທັງ ອະໂທຈະ ຕິລິຍັນຈະ ອະສຳປະທັງ ອະເວລັງ ອະສຳປະທັງ ຕິທັນຈະລັງ ນິສິນໂນ ວະ ສະຍາໂນ ວະ ຍາວະທັດສະມິ ກະຕະມິໂທ ເອຕັງ ສະຕິງ ອະຕິຕະຍະ ພົມມະເມດຕັງ ວິຫາລັງ ອິທະມະໂຫຕິ ຕິນຈະ ອະນຸປະກຳມະ ສີລະວະ ທັດສະເນນະ ສຳປັນໂນ ກາເມສຸ ວິນະຍະ ເກຕັງ ນະລິສະຕຸກຂະປັດສະຍະ ພຸດທານິຕິຕິ ກະລະນີຍະ ເມດຕາ ສຸດຕັງ ເມດ ຕາ ກະລຸນາ ມຸທຸຕາ ອຸເບກຂາ ສັບເພ ສັດຕາ ສຸຂິຕາ ໂຫນຕຸ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອະພະຍາປາສາ ໂຫນຕຸ ສັບເພ ສັດຕາ ອະນິກາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ ວັນທາມິ ພັນເຕ ຕິ ຕິຍັງ ສັບພັງ ສຳປະທາທານິ ສຸປະລິຕິຕັງ ສາລີລິກະທາຕຸ ມະຫາໂພທິງ ພຸດທະໂຣປັງ ສັກກະລັງ ຕັດສະ ວະຈະສາ ມະນະສາ ເຈວະ ວັນທາເມ ເຕ tathāgate sayane āsane ṭhāne gamane cāpi sabbadā vandāmi bhante sabbaṃ aparādhaṃ khamatha me bhante mayā kataṃ puññaṃ sāminā anumoditabbaṃ sāminā kataṃ puññaṃ mayhaṃ dātabbaṃ sādhu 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 anumodāmi vandāmi bhante. Kāyakammaṃ vacīkammaṃ manokammaṃ sabbapāpaṃ buddhaṃ ahosi. Kāyakammaṃ vacīkammaṃ manokammaṃ sabbapāpaṃ dhammaṃ ahosi. Kāyakammaṃ vacīkammaṃ manokammaṃ sabbapāpaṃ saṅghaṃ ahosi. Kāyakammaṃ vacīkammaṃ manokammaṃ sabbapāpaṃ bhidā mātā ahosi. Kāyakammaṃ vacīkammaṃ manokammaṃ sabbapāpaṃ bhikkhu upajjhāyācariyaṃ ahosi. Sādhu. ຄະນະສົງກາບປະທານສົງພ້ອມກັນ. Añjalī vandā abhivād, añjalī vandā abhivād, añjalī vandā abhivād, añjalī vandā añjalī.